ອັນນີ້ພາສາເຮົາເອີ້ນນີ້ ລົງເດ້ທຸກຄົນ. ພາສາເຮົາເອີ້ນ ມັນຄ້າຍໆກັບພາສາຫວຽດ, ຫວຽດກໍເອີ້ນລົງຄືກັນນະ. ແຕ່ວ່າພາສາລາວເອີ້ນວ່າມັງກອນ ອັນນີ້ນະ. ມັນຄ້າຍໆກັບມັງກອນ ກໍເລີຍເຂົາເຈົ້າເອີ້ນມັງກອນ, ເຮົາເອີ້ນວ່າລົງ. ພາສາເຮົາເອີ້ນວ່າ ຕໍໝໍ ທີ່ເຂົາເຈົ້າຢາກຫ້ອງເສົາເຮືອນ ເພື່ອປ້ອງກັນປວກໄດ້ນີ້. 90 ຫຼັງຄາເຮືອນ. ໂອ້ ພາກເບື້ອງນັ້ນກໍແມ່ນເນາະ. ພາກເບື້ອງນັ້ນ ບ້ານອີ່ຫຍັງນີ້? ບ້ານປະຈູໃຕ້. ບ້ານປະຈູໃຕ້. ແລະຢູ່ລຸ່ມຫັ້ນບ້ານອີ່ຫຍັງ? ຢູ່ລຸ່ມຫັ້ນ ບ້ານປະຈູໃໝ່. ບ້ານປະຈູໃໝ່. ເອົາ ສະບາຍດີທຸກຄົນ. ສະບາຍດີທຸກຄົນອີກເທື່ອໜຶ່ງນະ. ດຽວນີ້ເຮົາຢູ່ທີ່ບ້ານປະຈູຄືເກົ່ານະທຸກຄົນ. ຈະເປັນປະຈູນີ້ກະມີຫຼາຍກຸ່ມນະ. ຈະເປັນປະຈູດອນ ຫຼືວ່າປະຈູໄຮ່ ປະຈູໃໝ່ ອີ່ຫຍັງຕ່າງໆ ປະມານນັ້ນນະ, ປະມານສີ່ຫ້າປະຈູນະທຸກຄົນ. ແລະອັນນີ້ກໍເຮົາຈະອັບເດດອີກປະຈູບ້ານໜຶ່ງນະນີ້. ຍິນດີພີ່ນ້ອງທີ່ຕິດຕາມຮັບຊົມເດີ. ໄປເບິ່ງບັນຍາກາດໃນໝູ່ບ້ານນີ້ກ່ອນນະທຸກຄົນນະ. ເຂດນີ້ແດດມີຫຼາຍກວ່າໃດ໋. ໂອ້ ເວລາເຂົາເຈົ້າເຮັດມັນນີ້ ເຂົາເຈົ້າມັກຈະເຮັດມັນແຫ້ງ, ເຂົາເຈົ້າຊອຍໆແຜ່ນບາງໆນະ ແລ້ວເຂົາເຈົ້າຕາກໃຫ້ມັນແຫ້ງ, ເພາະວ່າລາຄາມັນແຫ້ງມັນຈະດີກວ່າລາຄາມັນດິບໄດ໋. ເຮືອນຊານບ້ານຊ່ອງຂອງເຈົ້າກໍຈະ ສ່ວນຫຼາຍເຂົາເຈົ້າຈະເປັນເຮືອນຊານທີ່ສົມບູນແບບນະ, ກໍຄືເປັນເຮືອນໄມ້ໝົດນະທຸກຄົນ. ຫຼັງຄາທີ່ເຂົາເຈົ້າໃຊ້ກໍຈະມີສັງກະສີ ແລະກະເບື້ອງນະ. ສ່ວນຫຼາຍຢູ່ນີ້ເຂົາເຈົ້າບໍ່ເຄີຍໃຊ້ກະເບື້ອງ ຄືໃນເຂດເຮົາໃຊ້ເປັນກະເບື້ອງຂາວ ກະເບື້ອງຫວຽດ, ເຂົາເຈົ້າມັກຈະໃຊ້ເປັນກະເບື້ອງໄທນະ ຫຼືວ່າກະເບື້ອງຈີນນະທຸກຄົນ. ແຕ່ຢູ່ເຂດເຮົານີ້ ເຮົາມັກຈະໃຊ້ເປັນກະເບື້ອງຂາວໄດ໋. ໂອ້ ຮ້ອນອີ່ຫຼີເນາະ ບັນຍາກາດຢູ່ນີ້ເນາະ. ຮ້ອນ. ໂອ້ ບໍ່ຄືອັນຢູ່ແຖວບ້ານເຮົາ. ບັນຍາກາດນີ້ກະພໍເໝາະຢູ່. ຢູ່ບ້ານເຮົານີ້ບັນຍາກາດກະປະມານ 35 ອົງສານະ ຄວາມຮ້ອນນະທຸກຄົນ, ແຕ່ວ່າຢູ່ນີ້ກະປະມານ 40 ປາຍອົງສາເນາະ. ເວລາໄປເຮັດວຽກນີ້ຕ້ອງກັບທ່ຽງນີ້ຕ້ອງກັບໄປພັກຢູ່ເຮືອນໄດ໋, ເພາະວ່າຖ້າພັກຢູ່ໄຮ່ມັນຮ້ອນກວ່ານີ້ອີກນະທຸກຄົນ. ສ່ວນຫຼາຍຢູ່ນີ້ເຂົາເຈົ້າເຮັດສວນມັນບໍ່? ສວນມັນ. ໂອ້ ເພາະວ່າ ໄຮ່ແດ່ ເຮັດໄຮ່ແດ່ເນາະ ເຮັດນາແດ່. ເຮັດນາແດ່. ໂອ້ ມີສາມອາຊີບ. ຢູ່ນີ້ເຂົາເຈົ້າເຮັດເປັນສາມອາຊີບໄດ໋. ກໍຄືເຮັດໄຮ່ເຂົ້າ ແລະ ສວນມັນ ແລະ ນານະທຸກຄົນ. ຢູ່ເຂດນີ້ນະ ແລະ ມັນນີ້ກະບັນຍາກາດກະຄັກໄດ໋ຢູ່ນີ້ນະ. ສ່ວນຫຼາຍເຂົາເຈົ້າຂາຍຢູ່ນີ້ເປັນມັນແຫ້ງແມ່ນບໍ່? ມັນແຫ້ງແດ່ ມັນດິບແດ່. ມັນແຫ້ງແດ່ ມັນດິບແດ່ເນາະ. ເພາະວ່າເຂົາເຈົ້າຫັ້ນຂາຍແຫ້ງກະໄດ້ນະ ເພາະວ່າແດດຫຼາຍກວ່າຝົນຕົກເນາະ ຢູ່ນີ້ນະ. ກໍເຮົາຕາກແຫ້ງກະໂອເຄຢູ່ ບໍ່ຄືບ້ານເຮົາ ຝົນຕົກຫຼາຍກວ່າແດດໄດ໋. ຟືນນີ້ເຂົາເຈົ້າໄວ້ຕາມຕາຫຼັງເຮືອນ ມັນຄ້າຍກັບເຂດຂອງເຮົາຄືກັນນະທຸກຄົນ. ເຂົາເຈົ້າມັກກອງຢູ່ຕາມຕາຫຼັງເຮືອນ ຫຼືວ່າເຂົາເຈົ້າເຮັດບ່ອນໄວ້ຕ່າງຫາກກໍມີນະພຸ້ນ ບ່ອນໄວ້ຕ່າງຫາກນີ້. ແຕ່ວ່າບາງຄົນເຂົາເຈົ້າເອົາໄວ້ຕາມເຮືອນນີ້ເລີຍນະ. ຢູ່ນີ້ເຂົາເຈົ້າມັກຈະໃຊ້ຟືນ ເຂົາເຈົ້າຈະບໍ່ໃຊ້ເປັນຖ່ານນະ. ຟືນນີ້ຈະເປັນອຸປະກອນທີ່ເຂົາເຈົ້າທຳອາຫານການກິນນະທຸກຄົນ. ຄືບໍ່ໄດ້ໃຊ້ແກັສຫຍັງໃດ ບໍ່ໄດ້ເສຍເງິນຄ່າໄຟຟ້າອີກໄດ໋ທຸກຄົນ. ໂອ້ ສວນຜັກນີ້ງາມອີ່ຫຼີໄດ໋ ງາມອີ່ຫຼີໄດ໋ທຸກຄົນ. ສວນຜັກເຂົາເຈົ້າຈະບໍ່ໃສ່ອັນປຸຍໄດ໋ ເປັນເກີດຕາມທຳມະຊາດເລີຍນະທຸກຄົນ. ມີແຕ່ເຂົາເຈົ້າຫົດນ້ຳໄດ໋. ນີ້ ອັນນີ້ພາສາເຮົາເອີ້ນນີ້ ລົງເດ້ທຸກຄົນ. ພາສາເຮົາເອີ້ນ ມັນຄ້າຍໆກັບພາສາຫວຽດ, ຫວຽດກໍເອີ້ນລົງຄືກັນນະ. ແຕ່ວ່າພາສາລາວເອີ້ນວ່າມັງກອນ ອັນນີ້ນະ. ມັນຄ້າຍໆກັບມັງກອນ ກໍເລີຍເຂົາເຈົ້າເອີ້ນມັງກອນ ເຮົາເອີ້ນວ່າລົງນະ. ນີ້ຈະເປັນ ພາສາເອີ້ນວ່າ ຕໍໝໍ ທີ່ເຂົາເຈົ້າຢາກຫ້ອງເສົາເຮືອນ ເພື່ອປ້ອງກັນປວກເດ້ນີ້ ປ້ອງກັນປວກ ບໍ່ໃຫ້ປວກມາຂຶ້ນກັດອັນເສົາອັນນີ້ນະທຸກຄົນ. ນີ້ເຂົາເຈົ້າປ້ອງກັນທົນທານນະ ຄືແບບນີ້ນະ. ນີ້ເຂົາເຈົ້າຫ້ອງດິນ ຫ້ອງຫີນ ຢ້ານວ່ານີ້ ຖ້າຕຳແບບນີ້ມັນປວກຂຶ້ນກັດນີ້ກະ ເສົານີ້ມັນບໍ່ດົນນະທຸກຄົນນະ. ກໍເລີຍເຂົາເຈົ້າເຮັດໃຫ້ມັນສູງແບບນີ້ນະ. ຫ້ອງເສົາອັນນີ້ແທນເສົາຈາກພື້ນດິນ ເພື່ອບໍ່ໃຫ້ປວກມາກິນເຮືອນ. ຖ້າເຮົາຝັງຢູ່ໃນຂີ້ດິນນີ້ ປວກໄປທຳລາຍເຮືອນເຮົາໄດ໋. ບໍ່ຄືສະໄໝແຕ່ກີ້ເຂົາເຈົ້າຝັງໝົດເດ້ທຸກຄົນ. ສະໄໝແຕ່ກີ້ຫັ້ນ ຄົນສະໄໝແຕ່ກີ້ເຂົາເຈົ້າຫັ້ນບໍ່ກ້າໃສ່ແບບນັ້ນໄດ໋ ເພາະວ່າເຂົາຢ້ານວ່າລົມແຮງ. ໂອ້ ນີ້ໄດ້ໄມ້ຫຼາຍແລ້ວບັດນີ້ນະ. ເລີ່ມສ້າງເຮືອນໃໝ່ອີກໄດ໋ນີ້. ເພິ່ນເລື່ອຍນີ້ຈະເປັນໄມ້ແປ້ນ. ເຂົາເຈົ້າເລື່ອຍປະແບບນີ້ ໄວ້ແບບນີ້ ເພື່ອຈະສ້າງເຮືອນໃໝ່ນະ. ກ່ອນທີ່ຈະໄດ້ເຮືອນຫຼັງໃໝ່ ມັນບໍ່ງ່າຍໄດ໋. ເພາະວ່າການຫາເງິນໃນເຂດຊົນນະບົດນີ້ມັນຍາກ. ບໍ່ຄ່ອຍ ເຮົາຈະມີທຸລະກິດອື່ນ ມີແຕ່ເຮັດສວນມັນນະທຸກຄົນ. ແລະ ບາງຄອບຄົວທີ່ໄດ້ເງິນມັນກໍປະມານ 20 ລ້ານຕໍ່ປີ ຫຼືວ່າ 30 ລ້ານຕໍ່ປີນະ. ກະທັງອາຫານກິນ ເຂົ້າກິນກໍຢູ່ໃນຫັ້ນ ແລະ ເຄື່ອງໃຊ້ຫຍັງຕ່າງໆກໍຢູ່ໃນຫັ້ນແຫຼະທຸກຄົນ. ກໍເລີຍເວລາເຂົາເຈົ້າຢາກສ້າງເຮືອນນີ້ ເຂົາເຈົ້າຈະບໍ່ສາມາດທີ່ຈະເລື່ອຍໄມ້ເທື່ອດຽວ ຫຼືວ່າຊື້ໄມ້ເທື່ອດຽວ. ເຂົາເຈົ້າຊື້ປີລະໜ້ອຍ ປີລະໜ້ອຍນະ. ບາງເທື່ອອາດຈະເຂົາເຈົ້າອອມເປັນປີໜຶ່ງ 2 ລ້ານ ເພື່ອຈະຊື້ໄມ້ນະ. ໂອ້ ໄດ້ຫຍັງກິນ? ປາ. ໂອ້ ປາເນາະ. ໂອ້ ແຊບບໍ່ອາຫານນີ້? ແຊບ. ໂອ້ ນີ້ທຸກຄົນ. ປາມາແຕ່ໃສນີ້? ໄປຫາຍິງ. ໂອ້ ໄດ້ຫຼາຍບໍ່? ຫຼາຍ. ໃສລະ? ແບ່ງກັບໝູ່. ແບ່ງກັບໝູ່. ໄປຍິງນຳກັນກັບໝູ່ເນາະ. ໂອ້ ກະແລ້ວເຈົ້າຂອງລະ ມີຈັກໂຕ? ໄດ້ແຕ່ໜຶ່ງ. ເຈົ້າຂອງໄດ້ແຕ່ໂຕໜຶ່ງ. ທຸກຄົນ ໄປຍິງປານຳໝູ່ນີ້ ໄດ້ຫຼາຍ ແຕ່ບັດແລ້ວແບ່ງໃຫ້ໝູ່ ກະສຸດທ້າຍເຈົ້າຂອງໄດ້ໂຕໜຶ່ງຄືກັນ ມາກິນເປັນອາຫານຕອນທ່ຽງເນາະ. ເອົາ ທຸກຄົນ ນີ້ອາຫານພວກເດັກນ້ອຍໄດ໋. ເຂົາເຈົ້າຫັ້ນ ເວລາເຂົາເຈົ້າຢາກກິນອາຫານນີ້ ເຂົາເຈົ້າໄປຫາຍິງ ຊວນໝູ່ໄປຍິງນຳ ແຕ່ບັດແລ້ວກໍມາແບ່ງກັນ ກໍໄດ້ເຈົ້າຂອງປະມານໂຕໜຶ່ງນະ ຕາມຫ້ວຍເຊລະມັງນີ້ແຫຼະທຸກຄົນ. ໂອ້ ດອກໄມ້ປ່າ ດອກໄມ້ອັນນີ້ກໍຈະມີລາຄາເດ້ ແຕ່ວ່າມັນບໍ່ແພງປານໃດ. ດອກໄມ້ທີ່ຊາວບ້ານເກັບເອົາມາແຕ່ປ່ານະທຸກຄົນ. ນີ້ ສ່ວນຫຼາຍນີ້ເປັນຄົນຫວຽດເດ້ ມັກເຂົ້າມາຊື້ຢູ່ນີ້ນະທຸກຄົນ. ນີ້ເຕັມກົກໄມ້ອັນນີ້ເລີຍນະ ເຂົາເຈົ້າໄປວາງ ເຂົາເຈົ້າມັກໄປຫາແຕ່ປ່າແລ້ວໄປວາງໃສ່ຕົ້ນໄມ້ອັນນີ້ນະ. ໂອ້ໂຫ ໂອ້ໂຫ ນີ້ເປັນນ້ຳບາດານ ແລະ ນ້ຳທີ່ເຂົາເຈົ້າເຈາະຈາກພື້ນດິນ. ນ້ຳທີ່ເຂົາເຈົ້າໃຊ້ຢູ່ໃນເຂດນີ້ ຈະເປັນນ້ຳທີ່ເຂົາເຈົ້າເຈາະຕາມພື້ນດິນເລີຍ ບໍ່ມີຄືເຂດເຮົາ ແຕ່ວ່າດຽວນີ້ຫັ້ນນ້ຳມັນບໍ່ອອກແລ້ວ ນີ້ນະ ບໍ່ຄືນ້ຳໃນເຂດເຮົາໃດ ເປັນນ້ຳຕາມທຳມະຊາດທີ່ເຂົາເຈົ້າເອົາຕາມຫ້ວຍ ທຸກຄົນ ກໍສະອາດແດ່ຈັກໜ້ອຍນະ. ໂອ້ ຢ່າໃຫ້ກັນເດີ ຢ່າໃຫ້ກັນເດີ ຢ່າແປກໃຈ ຢ່າແປກໃຈ. ມານຢູ່ບໍ່? ກຳລັງໄປຫາບໍ່? ກຳລັງໄປຫາ ກັບລະ. ໄປຫານະ ຕາມເຊລະມັງນີ້ບໍ່? ໂອ້ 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 ໄດ້ຈັກໂຕລະ? ສອງໂຕປານິນ. ສອງໂຕປານິນ. ໂອ້ ເຊລະມັງນີ້ມີປານິນບໍ່ ເຊລະມັງ? ມີ. ໂອ້ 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 ອ້າວ ໃສລະປານິນ? ໂອ້ ນີ້ ໂອ້ ປານິນພັນໃຫຍ່ບໍ່ ພັນນ້ອຍ? ເອີ ນ້ອຍສ່ຳນີ້ແຫຼະ. ໂອ້ ໂອ້ ເອົາ ກຳລັງ ໂຕໃຫຍ່ບໍ່ຖືກ. ໂອ້ ເບິ່ງມອງ ເອົາ ກຳລັງກັບແຕ່ຫາປາເດ້ທຸກຄົນ ແຕ່ວ່າມັນໂຊກບໍ່ໝານແຫຼະ ໄດ້ສອງໂຕ ປານິນໂຕນ້ອຍ. ເຊລະມັງນີ້ມີປານິນໄດ໋ທຸກຄົນ ຄືເຊໂປນນີ້ມັນບໍ່ມີໄດ໋ ເຊໂປນນີ້ນະ. ບ້ານອັນນີ້ຈະເປັນສອງພາກເດ້ທຸກຄົນ ພາກນັ້ນ ແລະ ພາກນີ້ ນັ້ນກໍຈະເປັນຫຼາຍກວ່າພາກເບື້ອງນີ້ໄດ໋. ເອົາ ບັນຍາກາດນີ້ ໂອ້ຍ ຕ່າງກັນເລີຍຈາກບັນຍາກາດທີ່ເມືອງສະໝວຍ. ເບິ່ງໃນເຂດຂອງເຂົາເຈົ້ານີ້ ເຂົາເຈົ້າຈະບໍ່ເຮັດຫຼັງຄາເພື່ອປ້ອງກັນບໍ່ໃຫ້ອັນຝົນຕົກນະ ເພື່ອຖ້າຝົນຕົກນີ້ ຟືນອັນນີ້ກໍຈະເປື່ອຍໝົດນະ. ແຕ່ວ່າເຂດເຮົາຕ້ອງໃສ່ຫຼັງຄາເດ້ທຸກຄົນ ເພາະວ່າຝົນຕົກນະ ເພາະວ່າຢູ່ເຂດນີ້ເຂົາເຈົ້າບໍ່ໄດ້ຈຳເປັນຕ້ອງໃສ່ຫຼັງຄານະ ເພາະວ່າແດດຫຼາຍກວ່າຝົນຕົກນະ. ໂອ້ ບັນຊວນ ໂອ້ໂຫ ນອນຄັກຂະໜາດເນາະ. ບໍ່ຄຽດບໍ່ ນອນຢູ່ໃນພື້ນດິນນີ້? ເອີຍ ເອົາ ພັກຜ່ອນ ກັບແຕ່ເຮັດວຽກບໍ່? ເຮັດມາໂງ່ ໂງ່ ໂຈຕາຕາຕາ ໂຈຕິຕານ ໂຈຕິຕານກະແລະ ລະບິ ບິນາໂກຕາໂນຕັບ ແຕ່ນະຕຸ ບໍ່ວ່າຕິ ຕອນແລງບໍ່ໄດ້ອາບນ້ຳອີກ ເຂົ້າໄປນອນນີ້ ກະຕຸອີປະດອກມັງ ເວລາອາບນ້ຳໄປອາບຢູ່ເຊລະມັງ. ເອົາທຸກຄົນ ເປັນຄົນໃນເມືອງສະໝວຍເນາະ ທີ່ມາເອົາເມຍຢູ່ນີ້ນະ ເປັນຄົນໃນເຂດຂອງເຮົາເອງນະທຸກຄົນ. ແຕ່ດຽວນີ້ຫັ້ນກັບໄປເອົາເມຍຢູ່ນີ້ເນາະ. ມາແຕ່ງເມຍຢູ່ນີ້ບໍ່? ບໍ່. ໄປຢູ່ນຳເມຍເລີຍເນາະ. ແລະແຕ່ໃຫ້ແຕ່ງໃຫ້ໂຣຕິນະແວນໃຫ້ຈົງກໍໃຫ້ກີ ໂອ້ ຕອນທຳອິດນີ້ ຕອນເອົາເມຍທຳອິດແມ່ນໄປເອົາເມືອບ້ານ. ແຕ່ວ່າດຽວນີ້ຫັ້ນກັບມາຢູ່ນຳເຄີຍກາຊາຢູ່ນີ້. ໂອ້ ຈັກປີແລ້ວມາຢູ່ນີ້? 2 2 ປີແລ້ວ. ໄດ້ລູກແລ້ວບໍ່? ຍັງທັນໄດ້ ຍັງບໍ່ທັນໄດ້. ອໍ ຫາທຸກຄົນ ອັນນັ້ນບໍ່ຄິດຮອດບ້ານບໍ່? ເຮົາຢູ່ນີ້ ຄິດຮອດຢູ່ ແຕ່ວ່າ ເອົາ ມີເປົ້າໝາຍຢາກກັບມາຢູ່ອີກບໍ່? ມີເປົ້າໝາຍຢາກກັບມາຢູ່ບ້ານອີກບໍ່? ມີ ມີ ສອງເທື່ອນະ. ໃສ ຢູ່ພຸ້ນ ມີຜູ້ສາວ. ໂອ້ ເອົາ ທຸກຄົນ ຢູ່ໃນຫັ້ນກໍມີຜູ້ສາວ. ໂອເຄ ໂອເຄ ເປັນພາກເບື້ອງນີ້ ພາກເບື້ອງນັ້ນ ຄອບຄົວຫຼັງຄາເຮືອນນີ້ກະ ພາກເບື້ອງນີ້ຫຼາຍກວ່າພາກເບື້ອງນັ້ນ. ບັນຊວນ ໂອ້ ແປງລົດບໍ່? ໂອ້ ໂອ້ ນີ້ ແຕ່ບັນຍາກາດຍາມອັນປະມານນີ້ ມັນ ຊາວບ້ານກໍຍັງບາງຄົນຢູ່ໄຮ່ຢູ່ສວນນະ ຜູ້ທີ່ມີຖຽງຢູ່ໄຮ່ຢູ່ສວນ ເຂົາເຈົ້າກໍຢູ່ເລີຍ. ແຕ່ນອກຈາກຜູ້ທີ່ບໍ່ມີໄຮ່ສວນ ບໍ່ມີຖຽງຢູ່ໃນສວນ ກໍເຂົາເຈົ້າກັບມາພັກທີ່ເຮືອນນະ ເພາະວ່າມັນຮ້ອນອີ່ຫຼີນະທຸກຄົນ. ນີ້ ໂອ້ ຢູ່ນີ້ຫຼາຍອີ່ຫຼີເດ້ ຄອບຄົວເດ້ ຫຼັງຄາເຮືອນ ບໍ່ຄືອັນຟາກເບື້ອງນັ້ນ ຟາກເບື້ອງນັ້ນກໍຈະບໍ່ຫຼາຍ ແຕ່ຟາກເບື້ອງນີ້ຫຼາຍກວ່າເດ້. ໂອ້ ຍີ່ຫໍ້ທີ່ເຂົາເຈົ້າໃສ່ລົດຢູ່ໃນເຂດນີ້ ກໍຈະເປັນລົດຫວຽດນາມຄືກັນໄດ໋. ໂອ້ ມາຊ່ວຍ. ໂອ້ ນີ້ມາຫາຫົວ ພັກຜ່ອນ. ຕະບຶນ ຕະບຶນ ໂປະປະໄດ ໂຈ ໂຈຕະປະໄດເຢີ. ໂຈຕາ ໂຈຕາ ໂຈທາງໄຮ່ ເມືອທາງໄຮ່. ແລ້ວບໍ່ ແລ້ວບໍ່ທາງໄຮ່? ຍັງ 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 ຍັງອີກຈັກມື້? ໂອ້ຍ ຫຼາຍ. ໂອ້ ຢາກປູກ ຢາກປູກເຂົ້າບໍ່? ຢາກປູກມັນ ປູກເຂົ້າບໍ່? ປູກມັນ ເຂົ້າ ເ ອົາ ນີ້ ຜູ້ສາວບໍ່ນີ້? ຜູ້ສາວ. ໂອ້ ໃສລະຜູ້ສາວ? ສອງຄົນຫັ້ນ. ເອົາ ອັນນີ້ຈັກຫຼັງຄາເຮືອນໝູ່ບ້ານນີ້? ສາມ ຫຼາຍບ້ານ ຫຼາຍບ້ານ 90 90 ຫຼັງຄາເຮືອນ. ໂອ້ ພາກເບື້ອງນັ້ນກໍແມ່ນເນາະ. ພາກເບື້ອງນັ້ນ ບ້ານອີ່ຫຍັງນີ້? ບ້ານປະຈູໃຕ້ ບ້ານປະຈູໃຕ້. ແລະຢູ່ລຸ່ມຫັ້ນບ້ານອີ່ຫຍັງ? ຢູ່ລຸ່ມຫັ້ນ ບ້ານປະຈູໃໝ່ ບ້ານປະຈູໃໝ່. ແຕ່ວ່າຫັ້ນໃກ້ຄຽງຫັ້ນໃນບ້ານດຽວກັນບໍ່ ຫຼືວ່າຕ່າງກັນ? ດຽວກັນ. ບ້ານດຽວກັນ ໃນບ້ານຫັ້ນນະ ໃນບ້ານຫັ້ນ ໃນບ້ານດຽວກັນເນາະ. ໃນບ້ານມາເຣນຕຸເອ ແຕ່ວ່າບ້ານມັນຕ່າງກັນເນາະ. ບ້ານນີ້ປະຈູໃຕ້ ຢູ່ລຸ່ມແມ່ນປະຈູ ໃໝ່ ປະຈູໃໝ່. ແລະຢູ່ແຄມທາງພຸ້ນ ແຄມທາງບ້ານປະຈູດອນ ປະຈູດອນ. ປະຈູມີຈັກປະຈູ ປະຈູນີ້? ປະຈູ ປະຈູ ສາມປະຈູ ສາມປະຈູ. ປະຈູເຈີນກໍມີ ປະຈູເຈີນ ປະຈູດອນ ປະຈູໃຕ້ ປະຈູໃໝ່ ສີ່ປະຈູ. ໂອ້ ປະຈູຕົວໃດຫຼາຍກວ່າ? ຕົວນີ້ເດ້ມັນຫຼາຍກວ່າ ປະຈູໃຕ້ເດ້. ປະຈູໃຕ້ຫຼາຍກວ່າເນາະ ຫຼາຍກວ່າປະຈູດອນ ປະຈູເຈີນ ປະຈູໃໝ່ອີກເນາະ. ເອົາທຸກຄົນ ນີ້ກໍຈະເປັນບ້ານປະຈູຄືກັນ ນັບເປັນປະຈູໃຕ້ ປະຈູໃຕ້ນີ້ຫຼາຍກວ່າປະຈູອື່ນໆໃດ໋ ຄອບຄົວນະ ຈົນຮອດປະມານ 80 ຄອບຄົວນະ ປະຈູໃຕ້ນີ້ນະທຸກຄົນ. ໂອ້ ມີຮ້ານຂາຍເຄື່ອງເນາະ. ເອົາ ນີ້ຈະເປັນຮ້ານຂາຍເຄື່ອງຕາມຊົນນະບົດໄດ໋ທຸກຄົນ ເປັນການແກ້ໄຂພື້ນທີ່ ພື້ນທີ່ນ້ອຍ ເຂົາເຈົ້າມັກຈະເຮັດຕາມຕາລາງເຮືອນເນາະ. ນີ້ຈະເປັນຮ້ານຕາມຊົນນະບົດໄດ໋ ຕາມຊົນນະບົດນີ້ ເຂົາເຈົ້າແກ້ໄຂພື້ນທີ່ ບໍ່ມີພື້ນທີ່ ມັກຈະເຮັດຕາມຕາລາງເຮືອນນະ. ຖ້າຜູ້ໃດມາ ມັກຈະໄປທີ່ຊົນນະບົດນີ້ ຕ້ອງໝັ່ນສັງເກດ ຖ້າຢາກຊື້ເຄື່ອງຂອງໄດ໋ ມັກເຂົາເຈົ້າໄວ້ໃນຕາລາງເຮືອນນະ. ໂອ້ ສ້າງເຮືອນໃໝ່ເນາະ. ໂອ້ ເຮັດເອງບໍ່? ໂອ້ ຈ້າງບໍ່? ເຮັດຊ່ອຍ. ໂອ້ ເອົາ ໂອ້ ໄປຫາປາ. ນີ້ເອີ້ນວ່າເປັນເສັ້ນລະມັງ ທີ່ນ້ຳອັນນີ້ໄຫຼໄປຈອດກັບເຊລະນອງເນາະທຸກຄົນເນາະ ແມ່ນໄດ໋ ເຊລະນອງລົງໄປຈອດທີ່ເຊບັ້ງຫຽງນະ ທີ່ໄຫຼຜ່ານເຊໂປນພຸ້ນເນາະທຸກຄົນນະ. ນ້ຳນີ້ຈະເປັນນ້ຳເຊລະມັງ ທີ່ໝູ່ບ້ານປະຈູໃຕ້ ເຂົາເຈົ້າມັກໄປຫາອາຫານການກິນນະ ເຂົາເຈົ້າມັກຈະລົງໄປຫາຢູ່ນ້ຳນີ້ ຫາປາຫາປູອີ່ຫຍັງຕ່າງໆ ໃສ່ໝໍ້ອີ່ຫຍັງຕ່າງໆ ກໍຈະເປັນນ້ຳອັນນີ້ນະທຸກຄົນ. ແລະຊາວບ້ານເຂົາເຈົ້າມັກອາບມັກໃຊ້ ໂດຍສະເພາະກະຍາມຕອນແລງນະ ເຂົາເຈົ້າມັກກະລົງມາອາບຢູ່ນີ້ນະ. ທັງນ້ຳທີ່ເຂົາເຈົ້າກິນ ບາງຄອບຄົວກໍຈະມີນ້ຳທີ່ເຂົາເຈົ້າເຈາະຢູ່ຕາມເຮືອນຂອງໃຜມັນນະ ເຂົາເຈົ້າເຈາະນ້ຳຕາມພື້ນດິນ ເພາະວ່ານ້ຳບາດານມັນຂາດແລ້ວຊ່ວງນີ້ ເຂົາເຈົ້າກໍເຈາະເອງນະ. ແຕ່ວ່າບາງຄອບຄົວທີ່ບໍ່ມີ ເຂົາເຈົ້າກໍລົງມາເອົານ້ຳຢູ່ນີ້ ມາອາບຢູ່ນີ້ນະທຸກຄົນນະ ເພາະນ້ຳນີ້ກໍຈະເປັນນ້ຳທີ່ໃສ ແລະ ສະອາດນະ ທີ່ເຮົາເຫັນນະ. ເບິ່ງຊາວບ້ານຢູ່ລຸ່ມຢູ່ເທິງ ກໍຈະມີຄົນທີ່ຫາປູຫາປາໄດ໋. ໂອ້ ໄດ້ປາບໍ່? ຊ້ອນປາບໍ່? ບໍ່ໄດ້. ໄດ້ບໍ່? ໝານບໍ່? ບໍ່ໄດ້. ເບິ່ງ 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 ເຂົາເບິ່ງແດ່. ປາໂທ້ ໄດ້ປາອັນນີ້. ໂອ້ ປານ້ອຍໆແບບນີ້ນະ. ຊ້ອນກຸ້ງນີ້ບໍ່? ຍິງເອົາ. ໂອ້ ໃສ່ໜ້າກາກເນາະ. ໂອ້ ເອົາ ກັບບໍ່? ເມືອແລ້ວ. ເອົາ ທຸກຄົນ ນີ້ ເວລາເຂົາເຈົ້າໄປຫາປາອີ່ຫຍັງຕ່າງໆ ເຂົາເຈົ້າລົງໄປຫາຢູ່ນ້ຳອັນນີ້ໄດ໋. ນີ້ຈະເປັນປາທີ່ເຮົາເອີ້ນວ່າອາລີຣໄດ໋ ຖ້າພາສາເຮົາເອີ້ນວ່າອາລີຣນະ. ນີ້ ປາໂຕມັນນ້ອຍໆນີ້ ຕາມຄວາມເຊື່ອຂອງເຮົາເອີ້ນວ່າ ມັນເກີດຈາກຂີ້ກະເດືອນນະ. ບໍ່ຮູ້ວ່າມັນແມ່ນແທ້ຫຼືບໍ່ນະທຸກຄົນ ປານີ້ນະ ປາອາລີຣນີ້ນະ ມັນເກີດຈາກຂີ້ກະເດືອນນະ. ເວລາມັນເກີດຂີ້ກະເດືອນແຫຼະ ມາລົງຢູ່ນ້ຳ ມັນເປັນປາອັນນີ້ໄດ໋ ເພາະວ່າມີບາງຄົນວ່າ ເຂົາເຈົ້າໄດ້ເຫັນມັນເຄິ່ງໜຶ່ງຂີ້ກະເດືອນ ເຄິ່ງໜຶ່ງປານີ້ນະ ມັນເປັນນະ. ຖ້າເຮົາເອີ້ນວ່າອາລີຣນະ ແຕ່ຖ້າໃຫຍ່ກໍສ່ຳນິ້ວມືນີ້ແຫຼະທຸກຄົນ ຖ້າມັນໃຫຍ່. ນີ້ມາຕາເລຍ ເປັນຫຍັງຕົວເລຍ? ພຸ້ນ ເຂົາເຈົ້າລົງມາສອນອີກ. ນະ ສຳລັບວິຖີຊີວິດຂອງຊາວບ້ານທີ່ໝູ່ບ້ານປາຈູໃຕ້ນະທຸກຄົນ. ປາຈູໃຕ້ນີ້ກໍຈະເປັນປາຈູທີ່ຫຼາຍກວ່າປາຈູອື່ນໆນະ. ປາຈູນີ້ມີສີ່ປາຈູນະທຸກຄົນ ປາຈູເຈີນ ປາຈູໃຕ້ ປາຈູດອນ ປາຈູໄຮ່ນະ. ແຕ່ປາຈູໄຮ່ນີ້ຈະມີສອງໝູ່ບ້ານມາຢູ່ນຳກັນ ປາຈູກັບບ້ານປາຊົວມາຢູ່ນຳກັນນະ. ກໍເລີຍບາງຄົນກໍເອີ້ນວ່າບ້ານປາຊົວ ບາງຄົນກໍເອີ້ນວ່າບ້ານປາຈູໃຕ້ ປາຈູໄຮ່ກໍໄດ້ນະ. ແຕ່ວ່າປາຈູໃຕ້ນີ້ເປັນປາຈູໂດຍສະເພາະເລີຍນະທຸກຄົນ. ແຕ່ວ່າຫຼັງຄາເຮືອນນີ້ກໍປະມານ 90 ເກືອບ 100 ຄອບຄົວນະ. ປາຈູໃຕ້ນີ້ຫຼາຍກວ່າປາຈູອື່ນໆນະທຸກຄົນ ປາຈູໃຕ້ນີ້ນະທຸກຄົນ. ແລະໃນການດຳເນີນຊີວິດຂອງເຂົາເຈົ້າ ສ່ວນຫຼາຍເຂົາເຈົ້າຈະເຮັດສວນມັນ ເຮັດໄຮ່ປູກເຂົ້ານະ ເຮັດມັນນະ ໂດຍສະເພາະທີ່ເວລາເຂົາເຈົ້າຢາກຫາເງິນໄດ້. ແລະອັນເຂົາເຈົ້າມາ ເວລາເຂົາເຈົ້າລົງຫາປູຫາປາ ເຂົາຈະລົງຢູ່ນ້ຳເຊລະມັງນີ້ແຫຼະທຸກຄົນ ໄດ້ ປາຈູນີ້ນະ. ເອົາທຸກຄົນ ສຳລັບ EP ນີ້ກໍຈະເປັນ EP ທີ່ປາຈູໃຕ້ນະ. ເຮົາກໍຢາກຝາກໃຫ້ພີ່ນ້ອງກັນສ່ຳນີ້ແຫຼະ. ດຽວນີ້ເຮົາກໍຢາກກັບແລ້ວທຸກຄົນ.